ສະບາຍດີທ່ານໝໍວີ ສະບາຍດີ. ມື້ນີ້ແມ່ລ້ຽງດີໃຈເດີ ໄດ້ມາຮອດສາລະວັນແລ້ວເນາະ ມາດ້ວຍກາເຟແຮັບປີ້ຄອບຟີໂກເນາະ. ຕອນນີ້ແມ່ລ້ຽງຢູ່ສາລະວັນ ຢູ່ບ້ານອີ່ຫຍັງ? ບ້ານນາກົກໂພ ບ້ານນາກົກໂພ ແຂວງສາລະວັນເນາະ. ສະບາຍດີ. ເອົ້າ ເປັນແນວໃດທ່ານໝໍວີ ເປັນແນວໃດ ກິນກາເຟຢູ່ບ້ານເຮົາ ຈຳໜ່າຍກາເຟໄດ້ຫຼາຍແລ້ວບໍ່? ສາລະວັນກໍກຳລັງເລີ່ມເດີ ໃຜສົນໃຈມີກາເຟທີ່ວ່າບໍລິການດີຕໍ່ສຸຂະພາບ ກິນຫຼາຍແຊບຫຼາຍເນາະ ກິນຫຼາຍສຸຂະພາບແຮງແຂງແຮງ. ມື້ນີ້ກໍມີຫຼາຍທ່ານມາເນາະ ມີທ່ານປ້າວີ ມີໃຜແດ່ມາ? ເອົ້າ ແນະນຳໂຕແດ່ ເຊີນແຕ່ລະຄົນເນາະ. ອ່ານບອກເດີ. ສະບາຍດີລຸງຊີ ສະບາຍດີລຸງຊີ. ອັນນີ້ກໍຄົນສາລະວັນແທ້ໆເນາະ. ໄດ້ກິນແລ້ວຫວາກາເຟນີ້ລຸງ? ຍັງ. ອ້າວ ກາເຟລາງວັນມາແຕ່ອັນນັ້ນເດີ ນີ້ເພິ່ນໄດ້ລາງວັນໜຶ່ງດຽວໃນປະເທດລາວ ໄດ້ໜຶ່ງຖົງ ລາງວັນຈາກຜູ້ໃຫຍ່ໃຈດີ ໜຶ່ງດຽວໄດ້ໜຶ່ງຖົງໃນປະເທດລາວ. ຂອບໃຈລຸງຊີເດີ. ອ້າວ ກິນເພື່ອສຸຂະພາບເນາະລຸງຊີເນາະ. ສະບາຍດີທ່ານຕໍ່ໄປເນາະ ສະບາຍດີທ່ານຕໍ່ໄປ. ສະບາຍດີ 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 ສະບາຍດີແມ່ຫຼຽນທອງ. ໂດຍ ສະບາຍດີທ່ານໝໍເຂດຄຳເນາະ. ໂດຍ. ຢູ່ບ້ານຫຍັງນີ້ຫະ? ຢູ່ບ້ານນາກົກໂພ ເມືອງສາລະວັນ ແຂວງສາລະວັນ. ມື້ນີ້ເຮົາມາຫຍັງມື້ນີ້? ມື້ນີ້ມາລວມໂຕກັນເພື່ອ ມື້ນີ້ມາລວມໂຕເພື່ອເຮົາດື່ມກາເຟ. ກາເຟຫຍັງນີ້? ແຮັບປີ້ຄອບຟີໂກ. ແຊບບໍ່? ແຊບ ສຸດຍອດເລີຍ. ຂາຍດີບໍ່? ຂາຍໄດ້ດີ. ຂອບໃຈທ່ານໝໍເຂດຄຳເນາະ. ລຸກໆ ຕຽມຊິເຈົ້າ ມາທັກທາຍສະບາຍດີເນາະ ເພາະວ່າຢາກຝາກໃຫ້ທຸກໆທ່ານທີ່ຜູ້ໄດ້ຮັບຊົມ ຜູ້ໄດ້ຮັບຊົມວິດີໂອແມ່ລ້ຽນເນາະ. ແມ່ລ້ຽນທອງ. ໂດຍ ສະບາຍດີ. ແມ່ອີ່ຫຍັງ? ແມ່ມາໄລວັນ. ບ້ານອີ່ຫຍັງອັນນີ້? ບ້ານນາກົກໂພ ແຂວງ ແຂວງສາລະວັນ ເນາະ. ໄດ້ກິນກາເຟແລ້ວເນາະ? ກິນແລ້ວ. ໄປກັບແຮັບປີ້ຄອບຟີໂກ. ແມ່ນ. ທັງໄດ້ກິນແລະທັງແຊບ. ທັງແຊບ. ໄດ້ເງິນພ້ອມ. ໄດ້ເງິນພ້ອມ. ຂອບໃຈ ຂອບໃຈແຮັບປີ້ຄອບຟີໂກແດ່. ຂອບໃຈແຮັບປີ້. ຂອບໃຈແຮັບປີ້ MPM ເນາະ. ແຮັບປີ້ MPM. ເຊີນທ່ານຕໍ່ໄປເນາະ ເຊີນທ່ານຕໍ່ໄປເດີເນາະ. ອັນນີ້ຄືຜູ້ນຳຫຼັກຂອງແຂວງສາລະວັນ. ສະບາຍດີ ສະບາຍດີ ໂດຍ ສະບາຍດີ. ນີ້ດີໃຈຫຼາຍເນາະ ແມ່ຫຼຽນທອງມາຮອດສາລະວັນເຮົາ ແລ້ວກໍນຳສິ່ງດີໆມາ ຄືກາເຟແຮັບປີ້ໂກເນາະ ກິນເພື່ອສຸຂະພາບ ກິນທຸກມື້ເນາະ. ຊື່ຫຍັງ? ຄຸນແມ່ຊື່ຫຍັງ? ຂ້າພະເຈົ້າຊື່ວັນແພງ. ອໍ ສາລະວັນ. ສະບາຍດີແມ່ວັນແພງອີກເທື່ອໜຶ່ງເນາະ. ສະບາຍດີ. ກິນແລ້ວເປັນແນວໃດແດ່? ແຮັບປີ້ຄອບຟີໂກນີ້ ກາເຟ ກິນແລ້ວກໍສົດຊື່ນເນາະ. ໜ້າຕາຄືງາມແທ້ເດ. ກໍຍ້ອນກິນ